ວັນທີ 1 ມິຖຸນາ 2026 ນີ້, ສະຫາຍ ພົນເອກ ຄຳລ້ຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ລົງຕິດຕາມ ແລະ ຢ້ຽມຊົມການຫັດແອບຝຶກອົບຮົມຕີພິເສດ ພາຍໃຕ້ລະຫັດໄຕ້ຝຸ່ນ 2026 ຢູ່ທີ່ສະໜາມຫັດແອບວິທະຍາຄານນາຍທະຫານບົກກົມມະດຳ. ຈຸດປະສົງການລົງກວດກາໃນຄັ້ງນີ້ກໍເພື່ອຕິດຕາມ ແລະ ປະເມີນຜົນການຝຶກອົບຮົມຕົວຈິງ, ແນໃສ່ທົດສອບຂີດຄວາມສາມາດລະດັບສິນລະປະຍຸດ, ຍຸດທະວິທີ ແລະ ຄວາມພ້ອມຂອງກຳລັງຕີພິເສດ. ທັງນີ້ກໍເພື່ອປັບປຸງຄຸນນະພາບການຫັດແອບໃຫ້ມີຄວາມຊຳນິຊຳນານ, ສາມາດສະກັດກັ້ນ ແລະ ແກ້ໄຂທຸກສະຖານະການສຸກເສີນໄດ້ຢ່າງທັນການ, ຮັບປະກັນການປົກປັກຮັກສາຄວາມສະຫງົບ ແລະ ອະທິປະໄຕຂອງຊາດຢ່າງໝັ້ນຄົງ. ກ່ຽວກັບການຝຶກໃນຄັ້ງນີ້, ອັນທີໜຶ່ງເພື່ອເປັນການຍົກລະດັບຄວາມຮູ້ຄວາມສາມາດໃນການບັນຊາປະສານລະຫວ່າງສອງກອງທັບ ໂດຍນຳໃຊ້ເທັກໂນໂລຢີທີ່ທັນສະໄໝເຂົ້າໃນການແກ້ໄຂກໍລະນີຕ່າງໆທີ່ຈະເກີດຂຶ້ນ ເພື່ອຮັບປະກັນຄວາມໝັ້ນຄົງຂອງຊາດ. ແລະ ບັນຫາທີສອງ ແລະ ທັງເປັນການເພີ່ມທະວີເສີມສ້າງຄວາມສາມັກຄີມິດຕະພາບ ສາຍພົວພັນທີ່ເປັນມູນເຊື້ອລະຫວ່າງສອງຊາດ. ການຝຶກຊ້ອມດັ່ງກ່າວ ເປັນການຝຶກຝົນເປັນຕົ້ນດ້ານລະບຽບວິໄນ ແລະ ສິນລະປະຍຸດຍຸດທະວິທີໃຫ້ເຂັ້ມງວດ, ຫັນເຂົ້າສູ່ແບບແຜນທັນສະໄໝ ເພື່ອເຮັດໃຫ້ກຳລັງຕີພິເສດມີຄວາມຊຳນິຊຳນານ ແລະ ເປັນກຳລັງຫຼັກແຫຼ່ງທີ່ໄວ້ເນື້ອເຊື່ອໃຈໄດ້ຂອງພັກລັດ ແລະ ປະຊາຊົນ ໃນການປົກປັກຮັກສາ ແລະ ພັດທະນາປະເທດຊາດໃນຮູບແບບໃໝ່ຢ່າງມີປະສິດທິຜົນສູງ.